ສະບາຍດີສຳລັບທຸກຄົນທີ່ເຂົ້າມາໃນວິດີໂອນີ້ເນາະ. ມື້ນີ້ກໍຈະມາແນະນຳເທັກນິກດີໆ ໃນການຣີທັດຮູບຜ່ານໂປຣແກຣມ Photoshop ເນາະ, ຈາກໜ້າສິວກາຍເປັນໜ້າໃສຈັ່ງຊີ້ເນາະ. ໂອເຄ ມາເລີ່ມກັນເລີຍ. ຂັ້ນຕອນທຳອິດໃຫ້ເຮົາມາເລືອກທີ່ເຄື່ອງມື Spot Healing Brush Tool ເນາະ ຫຼືວ່າຄີລັດແມ່ນຕົວ J ເນາະ. ໂອເຄ ເຮົາກໍຊູມເຂົ້າໄປ ລົບສິວອອກ ລົບສິວຢູ່ໃນໃບໜ້າອອກ ລົບໄປທຸກສ່ວນທຸກຈຸດທີ່ມີສິວເນາະ. ຂີ້ແມງວັນກໍເອົາອອກເນາະ. ໂອເຄ ປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ Filter ແລ້ວເຂົ້າມາທີ່ Camera Raw Filter ເນາະ ຫຼືວ່າ Shift Control ກັບ A ເນາະ. ຫຼັງຈາກເຂົ້າມາແລ້ວ ແລ້ວຊູມເຂົ້າໄປ. ຫຼັງຈາກຊູມເຂົ້າມາແລ້ວ ໃຫ້ເຮົາມາທີ່ Adjustment Brush ຫຼືວ່າຕົວ K ເນາະ ແລ້ວໃຫ້ເຮົາມາລົດ Texture ລົງປະມານ -50 ເນາະ ແລ້ວກະຕົວນີ້ ຕົວ Clarity ລົດປະມານ -20 ກໍໄດ້. ໂອເຄ ແລ້ວເຮົາມາແຕ້ມຢູ່ໃນໃບໜ້າຂອງຮູບເຮົາເນາະ ແຕ້ມໄປ. ຖ້າວ່າຮູ້ສຶກວ່າມັນບໍ່ນຽນ ກະລົດຕົວ Texture ນີ້ລົງມາຕື່ມ. ສັງເກດວ່າເຫັນມັນຈະເປັນຟຸ້ງໆເນາະ. ໂອເຄ ຄ່ອຍໆລົບໄປເນາະ ໃຈເຢັນໆ. ຢູ່ໃນຊ່ອງແຄບ ອັນນີ້ເຮົາກະເຮັດເປັນບັດນ້ອຍໆເນາະ ເກັບລາຍລະອຽດ. ຢູ່ຄໍຕົວນີ້ກະໃຫ້ມັນນຽນໆເນາະ. ໂອເຄ ພຽງເທົ່ານີ້ເຮົາກໍໄດ້ແລ້ວເນາະ ຮູບໜ້າໃສປິ້ງ. ດຽວຈະເອົາ before and after ໃຫ້ເບິ່ງເນາະ. ປັບ ປັບ ຫຼືວ່າຈະເຫັນເຖິງຄວາມແຕກຕ່າງເນາະ. ໂອເຄ ແລ້ວກົດໂອເຄອອກໄປ. ຖ້າຫາກໃຜຕ້ອງການທີ່ຈະປັບສີ ຫຼືວ່າປັບໂທນອີ່ຫຍັງຕ່າງໆ ເຮົາກໍສາມາດປັບຕໍ່ໄປໄດ້ເນາະ. ໂອເຄ ສຳລັບມື້ນີ້ກໍຈະມີປະມານນີ້ເນາະ. ຂອບໃຈສຳລັບທຸກຄົນເຂົ້າມາເບິ່ງເນາະ. ຖ້າຫາກມັກກໍຝາກກົດໄລ ກົດແຊ ແລ້ວກໍກົດ Subscribe ໄວ້ເນາະ. ສຳລັບມື້ນີ້ກໍມີພຽງເທົ່ານີ້. ບາຍບາຍ ເຈີກັນຄລິບໜ້າ.